ສະບາຍດີ. ມື້ນີ້ເຮົາຈະມາສອນວິທີການສະໝັກເຟສບຸກ ຫຼືວ່າການສ້າງເຟສບຸກ. ຂັ້ນຕອນທີ່ເຮົາຈະສະໝັກເຟສບຸກໄດ້, ເຮົາຕ້ອງມີບັນຊີກູເກີນ ຫຼືວ່າອີເມວ. ຂັ້ນຕອນທຳອິດແມ່ນ ເຮົາໄປດາວໂຫຼດແອັບມີຊື່ວ່າເຟສບຸກ ໂດຍເຂົ້າໄປທີ່ເພລສະໂຕ ພິມຄຳວ່າເຟສບຸກ. ເລືອກຄຳວ່າຕິດຕັ້ງ. ຂັ້ນຕອນນີ້ແມ່ນລໍຖ້າມັນດາວໂຫຼດ. ທ່ານເລືອກຄຳວ່າສ້າງບັນຊີເຟສບຸກໃໝ່, ຄລິກເຂົ້າໄປເລີຍເນາະ, ຫົວຂໍ້ວ່າສ້າງບັນຊີເຟສບຸກໃໝ່. ເລືອກຖັດໄປ. ຂັ້ນຕອນນີ້ແມ່ນມັນໃຫ້ເຮົາຕັ້ງຊື່ເຟສບຸກທີ່ເຮົາຈະສ້າງ. ຕົວຢ່າງຂ້ອຍຈະຕັ້ງຊື່ເຟສບຸກຂ້ອຍວ່າ ນ້ອຍປາກເຊ. ເລືອກຖັດໄປ. ໜ້ານີ້ແມ່ນໃຫ້ທ່ານເລືອກວັນທີ ເດືອນ ປີເກີດ. ຕົວຢ່າງຂ້ອຍຈະເລືອກວັນທີ 25 ເດືອນພຶດສະພາ ປີ 96 ແລ້ວເລືອກຖັດໄປ. ອັນນີ້ແມ່ນໃຫ້ທ່ານເລືອກເພດ, ຖ້າວ່າເປັນເພດຊາຍ ເຮົາກໍໃສ່ເພດຊາຍ. ອັນນີ້ຂ້ອຍຕັ້ງຊື່ນ້ອຍປາກເຊ ເພດຊາຍ, ຄລິກເຂົ້າໄປເນາະ. ເລືອກຖັດໄປ. ຂັ້ນຕອນນີ້ແມ່ນເຟສບຸກມັນຈະຖາມວ່າ ສະໝັກເຟສບຸກ ລັອກດ້ວຍອີເມວ ຫຼື ຜ່ານເບີໂທລະສັບ. ອັນນີ້ຂ້ອຍຈະໃຊ້ອີເມວ. ແລ້ວພິມຊື່ອີເມວເຂົ້າໄປ. ເລືອກຖັດໄປ.